ຈຸດທີ່ຕັ້ງທີ່ຕິດກັບພື້ນທີ່ຕອນດຽວກັນນີ້ ທີ່ບັນດາທ່ານໄດ້ເຫັນໃນປັດຈຸບັນນີ້ ເປັນພື້ນທີ່ຕອນດິນທີ່ປູກຫຍ້າ ເພື່ອນຳເອົາຫຍ້ານີ້ສະໜອງໃຫ້ແກ່ງົວ. ປັດຈຸບັນນີ້ກຳລັງປູກໃໝ່ ເທື່ອຈຳນວນໜຶ່ງກໍເລີ່ມມີສີມີສັນ ເລີ່ມຂຽວກັນຂຶ້ນມາແລ້ວ. ແລ້ວກໍຢູ່ກ້ອງຂອງສະຖານທີ່ປູກຫຍ້ານີ້ກໍຈະມີທາງຫ້ວຍນ້ຳ ຫ້ວຍນ້ຳທີ່ເປັນນ້ຳແຫຼ່ງໜຶ່ງທີ່ສະໜອງໃຫ້ແກ່ຊົນລະປະທານ ນ້ຳເຂົ້ານາຂອງພີ່ນ້ອງທາງບ້ານນ້ຳງຽນຂອງພວກເຮົາ ແລະ ລ້ຽວຂຶ້ນໄປທາງເທິງຫັ້ນກໍເປັນສວນຢາງພາລາຂອງທາງທ່ານທອງສີພວກເຮົາ. ຫ້ວຍນ້ຳດັ່ງກ່າວນີ້ກໍເປັນຫ້ວຍນ້ຳທີ່ໃສຂາວສະອາດ ທີ່ວ່າຄອບຄົວຂອງຜູ້ກ່ຽວກໍອາໄສທ່າແຮງນ້ຳດັ່ງກ່າວນີ້ເປັນສະໜອງກ່ຽວກັບການດຳລົງຊີວິດປະຈຳວັນ ພາຍຫຼັງທີ່ລາພັກວຽກມາແຕ່ຫ້ອງລາຫ້ອງການ ກໍມາຜ່ອນຜັນ ມາຜ່ອນຄາຍອາລົມຢູ່ຈຸດດັ່ງກ່າວນີ້. ກໍຄືສວນຢາງທີ່ຈຸດທີ່ຂ້າພະເຈົ້າໄດ້ບັນທຶກພາບນີ້ ເປັນສວນຢາງມຸມໜຶ່ງທີ່ຕິດຢູ່ທາງທິດໃຕ້ ທາງບ້ານນ້ຳມັດ. ແຕ່ສວນຢາງຈຳນວນດັ່ງກ່າວນີ້ກໍ ປີ 2020 ນີ້ກໍຈະເລີ່ມໃຫ້ການຜະລິດແລ້ວ ປີ 2020 ນີ້ ຖືວ່າກໍສວນຢາງຂອງຜູ້ກ່ຽວນີ້ກໍຖືວ່າຕົ້ນຢາງແຕ່ລະຕົ້ນກໍຖືວ່າມີຄຸນນະພາບ ຖືວ່າແນວພັນຂອງຕົ້ນຢາງກໍຖືວ່າໄດ້ຄຸນນະພາບທີ່ດີ ຕາມລະບຽບ ຕາມຫຼັກວິຊາການທີ່ທາງວິຊາການທາງຝ່າຍຈີນໄດ້ໃຫ້ຄວາມເຫັນທີ່ຜ່ານມາຫັ້ນ. ຖືວ່າປັດຈຸບັນນີ້ກໍຖືວ່າຈຸດທີ່ຢືນຢູ່ປັດຈຸບັນນີ້ກໍເປັນພື້ນທີ່ສວນຢາງພາລາໝົດນີ້ ຂອບເຂດດັ່ງກ່າວນີ້ ທີ່ຂ້າພະເຈົ້າພັນໂທ ຄິງຄຳ ກຸກພູຄຳ ໄດ້ບັນທຶກພາບ ເພື່ອສະແດງເຖິງຜົນງານຂອງຜູ້ກ່ຽວທີ່ໄດ້ພ້ອມຄອບຄົວ ແລະ ຍາດຕິພີ່ນ້ອງມາບຸກເບີກ ແລະ ອາໄສຈຸດທີ່ຕັ້ງດັ່ງກ່າວນີ້ເປັນທ່າແຮງກ່ຽວກັບການສ້າງເສດຖະກິດຄອບຄົວໃນປັດຈຸບັນ ກໍຄືອະນາຄົດ ເທື່ອພາຍຫຼັງທີ່ຜູ້ກ່ຽວໄດ້ພັກຜ່ອນບຳນານຕາມອາຍຸກະສຽນ ຕາມລະບຽບການຂອງລັດຖະກອນອອກມາແລ້ວ ກໍຈະມາອາໄສພື້ນທີ່ດັ່ງກ່າວນີ້ເປັນທ່າແຮງກ່ຽວກັບການພັດທະນາພື້ນຖານຄອບຄົວຂອງຜູ້ກ່ຽວ. ສະຖານທີ່ຕໍ່ມານີ້ກໍເປັນບ່ອນລ້ຽງແບ້ຂອງທາງທ່ານທອງສີພວກເຮົາ. ອັນນີ້ເປັນແບ້ພໍ່ພັນແມ່ພັນ ຖືວ່າຮັກສາເປັນພໍ່ພັນແມ່ພັນ ຖືວ່າແບ້ນ້ອຍຈຳນວນໜຶ່ງກໍປ່ອຍອອກໄປກິນຫຍ້າຕາມຂອບເຂດສວນຢາງຂອງທາງທ່ານທອງສີພວກເຮົາແລ້ວ. ແລະ ຢູ່ກົງກັນຂ້າມທາງດ້ານຫຼັງຂອງຄອກແບ້ນີ້ກໍເປັນສວນຢາງພາລາຂອງທາງທ່ານທອງສີພວກເຮົາ. ແຕ່ປັດຈຸບັນນີ້ກໍໄດ້ເລີ່ມທຳການຜະລິດ ຖືວ່າສ້າງລາຍຮັບໃຫ້ຜູ້ກ່ຽວໄດ້ຈຳນວນໃດຈຳນວນໜຶ່ງ ເພື່ອເປັນທ່າແຮງກ່ຽວກັບການພັດທະນາພື້ນຖານເສດຖະກິດຄອບຄົວຂອງຜູ້ກ່ຽວ. ຜູ້ກ່ຽວກໍມີລູກສອງຄົນ. ປັດຈຸບັນນີ້ກໍຖືວ່າບັນຫາທີ່ຂໍ້ຫຍຸ້ງຍາກກໍເນື່ອງຈາກວ່າບັນດາທຶນຮອນ, ແຕ່ວ່າສ່ວນຕົວຂ້າພະເຈົ້າຄິດວ່າບັນຫາພື້ນຖານໃນປັດຈຸບັນນີ້ກໍຖືວ່າຜູ້ກ່ຽວກໍມີທ່າແຮງແລ້ວ ອາໄສການປະຢັດຮັດທ່ຽງເງິນລ້ຳເງິນເດືອນຈາກຜົວແລະເມຍ ປະຢັດການຮັບໃຊ້ ເພື່ອມາບຸກເບີກພື້ນທີ່ດັ່ງກ່າວນີ້ ກໍເປັນສ່ວນໜຶ່ງທີ່ເຮັດໃຫ້ການພັດທະນາຄອບຄົວຂອງຜູ້ກ່ຽວທີ່ດີຂຶ້ນ. ຢູ່ໃນຂະນະນີ້ກໍຖືເປັນທາງເມຍຂ້າພະເຈົ້າພວມແຕ່ງກິນ ກຳລັງຊອຍໝາກຫຸ່ງເພື່ອລໍຖ້າເພື່ອນມິດສະຫາຍທີ່ມາຊ່ວຍວຽກຊ່ວຍງານກັບທອງສີເພິ່ນ. ປັດຈຸບັນນີ້ກໍຖືວ່າອາຫານການກິນກໍເປັນອາຫານປອດສານພິດທັງໝົດ. ກໍຄິດວ່າບັນດາທ່ານທີ່ໄດ້ເຫັນພາບທີ່ຂ້າພະເຈົ້າໄດ້ບັນທຶກໄປແລ້ວ ກໍຂໍໃຫ້ຊັກຊວນກັນມາຖອດຖອນບົດຮຽນ ກ່ຽວກັບວຽກງານການປູກຝັງລ້ຽງສັດຂອງຄອບຄົວທາງທ່ານທອງສີ ກໍກາຍເປັນຄອບຄົວຕົວແບບໜຶ່ງທີ່ສ້າງພື້ນຖານເສດຖະກິດໃຫ້ແກ່ພໍ່ແມ່ ຫຼື ແກ່ລູກໆເຕົ້າໆ ທີ່ມີສ່ວນຮ່ວມກ່ຽວກັບການພັດທະນາສະຖານທີ່ພັກເຊົາຂອງຜູ້ກ່ຽວນີ້ນະ. ຫຼັງຈາກກັບມາແຕ່ຫ້ອງການຕອນແລງຂອງມື້ວັນສຸກ ຜົວເມຍຂອງຜູ້ກ່ຽວກໍຈະພາກັນມາພັກຜ່ອນ ແລ້ວກໍມາອອກແຮງງານຢູ່ສະຖານທີ່ດັ່ງກ່າວນີ້ ກໍຖືເປັນບ່ອນທີ່ເໝາະສົມກ່ຽວກັບການດຳລົງຊີວິດ ທີ່ວ່າຫ່າງຈາກເທດສະບານກໍປະມານ 10 ປາຍກວ່າກິໂລແມັດ. ຖືວ່າມາຮອດສະຖານທີ່ດັ່ງກ່າວນີ້ກໍເປັນພື້ນຖານທີ່ເໝາະສົມ ຖືວ່າພູມິປະເທດ ຫຼືວ່າອາກາດ ພື້ນທີ່ທຳການຜະລິດກໍຖືວ່າຮາບພຽງ ກໍຖືວ່າເໝາະສົມກ່ຽວກັບການປູກຝັງລ້ຽງສັດ. ສະຖານທີ່ດັ່ງກ່າວນີ້ກໍເປັນເສັ້ນທາງທຳການຜະລິດຂອງພີ່ນ້ອງກໍບ້ານນ້ຳມັດ ແລ້ວກໍທາງບ້ານນ້ຳແງ່ນ ທີ່ທ່ຽວເສັ້ນທາງດັ່ງກ່າວນີ້ຊອກຢູ່ຫາກິນ ແລ້ວກໍທຳການຜະລິດເຮັດສວນຢາງພາລາ. ຄັນດັ່ງກ່າວນີ້ກໍເອົາລູກເອົາເຕົ້າໄປສວນຢາງພາລາມາ ກໍຄືດັ່ງບັນດາທ່ານຮັບຮູ້ນຳກັນ ມູນເຊື້ອຂອງລາວເຮົາແຕ່ລະບ້ານແຕ່ລະທ້ອງຖິ່ນກໍເຄີຍມີມູນເຊື້ອຄວາມດຸໝັ່ນອັນເປັນພື້ນຖານ ນັບແຕ່ປູ່ຍ່າຕາຍາຍຂອງພວກເຮົາໄດ້ເຄີຍສ້າງພາບພົດອັນດີງາມມາເຖິງປັດຈຸບັນ. ພື້ນທີ່ຢູ່ໃນປັດຈຸບັນນີ້ເປັນສະຖານທີ່ລ້ຽງເປັດ ຖືວ່າເປັນເປັດເທດ ຖືວ່າເປັນເປັດແນວພັນພື້ນເມືອງຂອງຜູ້ກ່ຽວທີ່ໄດ້ບຸກເບີກ ເພື່ອສະໜອງລາຍຮັບໃຫ້ຄອບຄົວ ສະໜອງຊີ້ນປາເຂົ້າສູ່ຕະຫຼາດຂອງແຂວງຫຼວງນ້ຳທາ ແລະ ຕໍ່ໄປນີ້ກໍເປັນ ຖັດຈາກລົກເປັດໄປນີ້ກໍເປັນສະຖານທີ່ລ້ຽງໝູ. ຜູ້ກ່ຽວກໍໄດ້ເຊີນນຳໃຊ້ທ່າແຮງທີ່ມີຢູ່ນີ້ ໂດຍສະເພາະຈະເປັນບ່ອນ ແລ້ວກໍພືດຜັກທັນຍາຫານຕ່າງໆ ທີ່ມາຫຼໍ່ລ້ຽງໃຫ້ແກ່ບັນດາສັດທີ່ຜູ້ກ່ຽວໄດ້ລ້ຽງໃນປັດຈຸບັນນີ້. ນີ້ກໍເປັນສ່ວນໜຶ່ງທີ່ຕິດພັນກັບການສ້າງເສດຖະກິດຄອບຄົວຂອງທາງທ່ານທອງສີ. ຢູ່ໃນຄອກເປັດດັ່ງກ່າວນີ້ກໍຖືວ່າແມ່ນມີປະມານ 100 ກວ່າໂຕ ເປັນເປັດເທດ ເປັນເປັດແນວພັນ. ຫຼັງຈາກນັ້ນກໍມີໄກ່ລາດ ປະເພດໄກ່ຕີ ທີ່ຜູ້ກ່ຽວເອົາມາລ້ຽງ ເພື່ອສະໜອງໃຫ້ລູກຄ້າທີ່ມັກມີພອນສະຫວັນ ຢາກເອົາໄກ່ຕີປະເພດນີ້ໄປລ້ຽງ ໄປເປັນພໍ່ພັນແມ່ພັນ ກໍຢ່າລືມຕິດຕໍ່ພົວພັນມາເຖິງທາງທ່ານທອງສີພວກເຮົາເນາະ. ແລະ ທາງຂອບເຂດທີ່ຕິດກັບ ອອກຈາກນີ້ໄປກໍເປັນພື້ນທີ່ສວນຢາງພາລາ ປູກໄດ້ປະມານ 3 ເຖິງ 4 ປີ. ປັດຈຸບັນນີ້ກໍລໍຖ້າການເກັບກ່ຽວຢູ່. ແຕ່ສ່ວນພື້ນທີ່ທາງເບື້ອງກົງກັນຂ້າມທາງເບື້ອງທີ່ຂ້າພະເຈົ້າໄດ້ບັນທຶກພາບນີ້ ກໍຖືວ່າແມ່ນເປັນພື້ນທີ່ທີ່ຜູ້ກ່ຽວໄດ້ປະແລ້ວ. ອັນນີ້ເປັນພື້ນທີ່ທີ່ຮາບພຽງ ແລ້ວກໍເປັນທັງຜູ້ກ່ຽວໄດ້ປະສົມປະສານກ່ຽວກັບການປູກຫຍ້າ ສະໜອງຫຍ້າໃຫ້ແກ່ງົວພັນ ງົວພື້ນບ້ານ ງົວພື້ນເມືອງຂອງເຮົາເນາະ ບໍ່ແມ່ນງົວພັນ ຂໍອະໄພນຳ. ຖືວ່າເປັນພື້ນທີ່ທີ່ວ່າເໝາະສົມກ່ຽວກັບທຳການຜະລິດຢູ່ເຂດດັ່ງກ່າວນີ້. ຂ້າພະເຈົ້າກໍເປັນຜູ້ໜຶ່ງທີ່ໄດ້ມີໂອກາດມາຮ່ວມງານ ກໍຂໍສະແດງຄວາມຍິນດີ ແລະກໍພາກພູມໃຈ ກໍຄິດວ່າຈະເປັນອະນາຄົດທີ່ດີໃຫ້ແກ່ລູກໆຫຼານໆ ແລະກໍເປັນທ່າແຮງໜຶ່ງທີ່ສ້າງເສດຖະກິດຄອບຄົວໃຫ້ຜູ້ກ່ຽວ.